ເອົາ ເປີດພາບຂຶ້ນມາຢູ່ເຮືອນແມ່ຕູ້ຜູ້ໜຶ່ງ. ເອົ້າ ໃຜມານຳແມ່ຕູ້ອັນນີ້? ຫຼານ. ໂອ້ ສະບາຍດີເດີ ສະບາຍດີ ສະບາຍດີເດີອ້າຍເດີ. ເພິ່ນຊື່ຈັ່ງໃດຫັ້ນນະ? ຄື ຊື່ເອເນາະ. ໃຫ້ເພິ່ນຫຍັບເຂົ້າໄປດູ ໃຫ້ເພິ່ນຫຍັບເຂົ້າໄປແດ່. ນາຍຫຍັບເອົາໄປນຳ ນາຍຫຍັບເອົາໄປນຳ. ເຮີ້ຍ ຂໍອະນຸຍາດແດ່ເດີ ຂໍອະນຸຍາດຂຶ້ນເດີ. ໄປຂຶ້ນນຳກັນເນາະ. ເດີ ມາກັນໄດ້ເດີ. ໂອ້ຍ ອໍ ເພື່ອນກໍມີ. ເອົ້າ ສະບາຍດີເດີ. ສະບາຍດີ. ຫຍັບມາໃກ້ກັນດູ ຫຍັບມາໃກ້ກັນ. ເພິ່ນຢ້ານ. ເພິ່ນອາຍບໍ່? ເຈົ້າເວົ້າ ເຈົ້າບອກລາວຫຍັບມາໃກ້ກັນດູ. ຫຍັບໄປນະ ຫຍັບໄປນະ ເຫັນບໍ່? ຫຍັບໄປນະ ຫຼານມັນເຄີຍມາຫຼິ້ນນຳຄົນ. ແລ້ວຄົນບໍ່ລອຍບໍ່? ຄົນເວົ້າບໍ່ເປັນ. ໂດຍ ເອື້ອຍຊື່ຈັ່ງໃດນະ? ຊື່ຈັນທາ. ຈັນ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຈັນທາ. ເອື້ອຍຈັນທາ ຢູ່ກັບໃຜນີ້ນະ? ຢູ່ກັບລູກ. ໃສລູກເຈົ້າ? ລູກໄປຫຼິ້ນທາງເຮືອນທາງເທິງ. ຈັກປີລະເຈົ້າ? ຂ້ອຍອາຍຸ 38 ປີ. 38. ລູກເຈົ້າເດ? ລູກຜູ້ນ້ອຍນະ ອາຍຸກຳລັງ 2 ປີ. ອໍ ຜູ້ໃຫຍ່ກໍອາຍຸ 10 ປີ. ໂອ້ ຜົວເດ? ຜົວເຂົາເຈົ້າໜີປະ ແຕ່ລູກຍັງນ້ອຍ ກຳລັງອອກກຳ. ເຂົາໜີປະ. ໂອ້ ຜົວໜີ. ກໍເລີຍຢູ່ລູກ ລ້ຽງລູກຜູ້ດຽວ. ລ້ຽງລູກຜູ້ດຽວ. ເອີຍ ເພິ່ນໜີປະຕັ້ງແຕ່ອອກກຳສອງສາມມື້ ແຕ່ລູກຍັງເດັກ. ແຕ່ລູກຍັງນ້ອຍໆ ຫາກໍອອກຈາກກຳສອງມື້. ປາດໂທ້ ເພິ່ນກໍໄປເລີຍ. ເພິ່ນແບບຄົນກິນຄົນຫຼິ້ນ ເພິ່ນເຫັນທຸກແລ້ວເພິ່ນກໍໜີ. ເພິ່ນເຫັນເຮົາທຸກເພິ່ນກໍເລີຍໜີ. ບ້ານເພິ່ນພຸ້ນ ທາງປາກຊ່ອງ. ໂອ້ ໄປປາກຊ່ອງ. ປາກຊ່ອງລະຫານ້ຳບໍ່? ໂດຍ ໂດຍ ໂດຍ. ຊ່ອງໃຫຍ່. ປາກຊ່ອງລະຫານ້ຳ. ຄືມີຜົວໄດ້ລູກນຳກັນນະສອງຄົນ? ສີ່ຄົນ. ສີ່ຄົນ. 10 ປີພຸ້ນເດ້ ຢູ່ນຳຂ້ອຍຢູ່ພີ້. ໂອ້ ນຳເອື້ອຍ. ອີກສອງຄົນເດ? ນຳກັນ ເຂົາເຈົ້າໄປຫຼິ້ນທາງ. ສະແດງວ່າ ສະແດງວ່າເຈົ້າລ້ຽງລູກຜູ້ດຽວນີ້ສີ່ຄົນ. ລູກຜູ້ນ້ອຍນີ້ແຫຼະ ອອກກຳລາວໜີປະເລີຍ. ສະແດງວ່າລາວໜີປະມານີ້ກໍ 2 ປີ. ຫຼາຍປີແລ້ວ ຊິເຂົ້າ 3 ປີ. 2 ປີປາຍ. ໂດຍ ກຳລັງອອກກຳນີ້ນາງນ້ອຍ ເຂົ້າ 2 ປີປາຍເລີຍນະ. ເຮັດຈັ່ງໃດຈະຢູ່ຊຸມື້ນີ້ ເຈົ້າລ້ຽງລູກຜູ້ດຽວ ເຈົ້າເຮັດໄຮ່ເຮັດນາບໍ່? ບໍ່ ເຮັດນາຄະນາສອງສາມໄຮ່ ໄດ້ເຂົ້າປີລະຫົກສອບ. ຫົກສອບ. ກໍໃຫ້ເຂົາເຈົ້າມາໄຖໃຫ້ ມີໄຮ່ ມີລົດມີລາ. ເອົາແລ້ວຫາຢູ່ຫາກິນແບບໃດຊັ້ນນະ? ຈັກແນວຊິຫາ ຫາກົບຫາຂຽດໄປຂໍກິນ ໄປຫາແລກປ່ຽນນຳເພິ່ນ ອັນໃດກໍກິນ ບໍ່ໄດ້ກໍບໍ່ໄດ້ ຄືວ່າບໍ່ໄດ້ກິນແລ້ວ. ໂດຍ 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 ໂດຍ. ເຈົ້າດັງໄຟໜຶ້ງເຂົ້າຢູ່ລາງບໍ່ນີ້? ອ້າວ ເທື່ອກະທັງຢູ່ນີ້ ຄັນມືດກໍຂຶ້ນດັງເຮືອນ. ເອີ ໂອ້ ຍາມກາງຄືນນີ້ມືດບໍ່ເຮືອນຫຼັງ? ມືດແຫຼະ ບໍ່ມີຫຍັງ ບໍ່ມີແຜງໂຊລາ. ຢູ່ຕາມຍະຖາກຳ. ບໍ່ມີເງິນຊື້. ໂດຍ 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 ລຳບາກ. ລູກຜູ້ກົກນີ້ໃຫຍ່ແລ້ວບໍ່? ໃຫຍ່ສ່ຳໃດ? ມັນກໍໃຫຍ່ເຕີບແລ້ວ ສ່ຳນີ້ແຫຼະ 10 ປີ. ໂອ້ 10 ກວ່າປີແລ້ວສ່ຳນີ້ເນາະ. ເອີ 11 12 ປີແລ້ວ ປະມານນັ້ນ. ເອີ ສີ່ຄົນ ບ່າວນົງຄິດວ່າສອງຄົນເມື່ອກີ້. ລູກເພິ່ນນຳຜູ້ກົກນະ 10 ປີບໍ່? 10 ກວ່າປີວ່າຊັ້ນຊະນະ. ປະມານ 11 ປີແລ້ວ. ມັນໃຫຍ່ຂຶ້ນ. ໂອ້ ກໍໃຫຍ່ແລ້ວເນາະ. ອາໄສລູກບໍ່ໄປຮັບຈ້າງ? ບໍ່ນະ ມັນກໍບອກແບບຂະຫຍັນດຳນາທັນເປັນ. ເອົ້າ ຊ່າງວ່າແທ້ 10 ປີແລ້ວ. ມັນດຳນາເປັນເທົ່ານັ້ນແຫຼະ ແບບບັດດຳນາສອງອາໄສນີ້ດຳບໍ່ໄດ້ ເຂົາເຈົ້າດຳຖີ່ ດຳບໍ່ເປັນ. ດຳບໍ່ງາມແລ້ວເຂົາເຈົ້າກໍບໍ່ເອົາ. ໂດຍ ໂດຍ ໂດຍ. ເຈົ້າອາໄສເຮັດວຽກຫຍັງຊັ້ນມາລ້ຽງລູກເຈົ້າ? ບໍ່ມີແລ້ວ ໄປຫາຂໍ ຖືໄປຫາຂຽດຫາຫຍັງ ໄປແລກນຳເພິ່ນມາກິນ. ຂໍເຂົ້າບໍ່? ເອີ. ເຄີຍໄປຂໍບໍ່? ບໍ່ເຄີຍກໍບໍ່ໄດ້ກິນແຫຼະ ໄປແລກເອົາ. ໂອ້ ໄດ້ຄຳພາກໄປແລກ ຫາກຂໍປາກ ບໍ່ຂໍຈັກເທື່ອ ບໍ່ເຄີຍຂໍ. ຕ້ອງ ມີແຕ່ແນວແລກປ່ຽນ ຫາຂຽດໄດ້ກໍໄປແລກປ່ຽນທາງບ້ານທວດນີ້ແຫຼະ. ຄັນຫາໄດ້ ຫາບໍ່ໄດ້ກໍຄືບໍ່ໄດ້ກິນ. ຢູ່ໄປມັນລຳບາກ ພາສາລູກໃຫຍ່. ໂດຍ. ເຮັດໄປແລ້ວເນາະ. ເພິ່ນຈາກໄປ 2 ປີ ບໍ່ຄິດຊິເອົາຜົວໃໝ່ບໍ່? ຈັກ ບໍ່ທັນໄດ້ວ່າ ລູກຍັງນ້ອຍ. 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 ຖ້າລູກໃຫຍ່ກ່ອນ. ລູກໃຫຍ່ນີ້ໃຄ ລູກຍັງນ້ອຍໆ ຈັກ ທັນໄດ້ຈັກ ທັນໄດ້ວ່າ. ເອົາເງິນມາແຕ່ໃສໃຫ້ລູກຊື້ຂະຕົ້ມຂະໜົມນະ? ກໍບໍ່ຄ່ອຍມີແລ້ວ ຄັນຫາຂຽດໄດ້. ເດືອນລະ 10 ພັນ 5 ພັນ ກໍພໍໄດ້ລູກຊື້ກິນ. ໂດຍ. ຄັນບໍ່ໄດ້ກໍບໍ່ໄດ້ກິນ. ເທື່ອ 10 ພັນ 20 ພັນກໍບໍ່ມີແລ້ວເນາະ. ບໍ່ມີແລ້ວ ບໍ່ມີແນວຄ້າແນວຂາຍ. ຄັນໝໍໄກ່ກໍບໍ່ມີເງິນຊື້ເຂົ້າລ້ຽງ ກໍບໍ່ໄດ້ລ້ຽງ. ແຕ່ຊິຊື້ບັກພິກ ຊື້ເຂົ້າສູ່ລູກກິນກໍບໍ່ລອດແລ້ວ. ໂດຍ. ສຸດທ້າຍກໍຄືຊິບໍ່ໄດ້ກິນດອກເນາະ ເຂົ້າໜົມລູກ. ບໍ່ໄດ້ກິນແລ້ວ ມັນບໍ່ມີກິນ ແລ້ວກໍບໍ່ໄດ້ກິນ. ຊື້ແຕ່ໂຕຈຳເປັນວ່າຊັ້ນເຖາະເນາະ. ໂດຍ. ລືມຊື່ເພິ່ນແລ້ວ ເອື້ອຍເພິ່ນຊື່ຫຍັງກໍລືມນະ. ຈັນທາ. ຈັນທາ. ໂອ້ ເອື້ອຍຈັນທາ. ເອື້ອຍຈັນທາ. ແມ່ນາງອ້ອຍ ລູກຂ້ອຍ. ນາງອ້ອຍ ແລ້ວທ້າວຫຍັງອີກ? ຄົນກົກ. ທ້າວນ້ອຍ. ທ້າວນ້ອຍ. ທ້າວນ້ອຍ ແລ້ວກໍອີເພັນ. ເພັນ. ເດືອນເພັນ ຜູ້ນ້ອຍ. ຜູ້ນ້ອຍສຸດ. ນ້ອງໄທ ຕອນຜູ້ຊາຍ ນ້ອງໄທ ເດືອນເພັນ. ໂອ້ ລູກສີ່ຄົນນະບໍ່ ຊື່ນະ? ທຳອິດຜູ້ຊາຍເນາະ. ຜູ້ຍິງ. ຜູ້ຍິງກ່ອນ. ແລ້ວກໍຜູ້ຊາຍຕໍ່. ຜູ້ຍິງ. ຜູ້ກົກຜູ້ຍິງ. ຜູ້ຍິງ ຜູ້ຊາຍ. ຜູ້ຍິງສາມ ຜູ້ຊາຍໜຶ່ງ. ຜູ້ນ້ອຍກໍຜູ້ຍິງ. ວ່າແຕ່ໃຄຢູ່ດອກຊະ ຜູ້ຍິງຫຼາຍ. ຫຼາຍ ເພື່ອຊິໃຫຍ່ ລູກຍັງນ້ອຍໆ ເດັກໆ ໃຫຍ່ຂຶ້ນມານີ້ຄືຊິ ຈັກແລ້ວ ຊິໄດ້ກິນເຫື່ອກິນແຮງນຳລູກ. ເບິ່ງແຍງແມ່ເນາະ. ໂດຍ. ໄດ້ກິນ ອົດທົນເອົາເລື່ອງລູກ. ພາກັນນອນນີ້ເບິດບໍ່ ຫ້າຄົນ? ນີ້ແຫຼະ ຫ້າຄົນແມ່ລູກ. ເຮົາກໍຖາມ ມີຄົນເຄີຍຖ່າຍເຈົ້າບໍ່? ບໍ່. ເຄີຍມາສຳພາດບໍ່? ບໍ່ເຄີຍມາຈັກເທື່ອນະ. ແມ່ລ້ຽງດ່ຽວ ລູກສີ່ຄົນ ຜູ້ນັ້ນນະລູກຫ້າ. ໂດຍ. ຜູ້ນີ້ລູກສີ່. ຜູ້ນັ້ນຜົວເສຍ ຜູ້ນີ້ຜົວໜີ. ຜົວລາວຕາຍປີກາຍນີ້. ໃຜກໍພໍໃຜພໍມັນເດີ ອັນນີ້ເນາະ. ອັນນັ້ນກໍຜົວລາວຕາຍ ລາວທັນໄດ້ອອກກຳ ຍັງມີທ້ອງ. ຜົວລາວຕາຍປະລາວມີທ້ອງ. ດຽວເຈົ້າກໍໄປເບິ່ງລາວຢູ່ເນາະ. ພີ່ນ້ອງ ຂອງລາວມີຜົວ. ພີ່ນ້ອງທາງຜົວບໍ່ເຈົ້າ? ພີ່ນ້ອງທາງພໍ່. ເພິ່ນເປັນນ້ອງເຈົ້າ ຫຼືອ້າຍເຈົ້າຜູ້ເສຍ? ເປັນນ້ອງ. ນ້ອງແທ້ບໍ່ ຫຼືວ່າ? ນ້ອງລູກລະບ່າວ ລູກນ້ອງພໍ່. ໂອ້. ເພິ່ນໂສຕາຍ ຕາຍເພິ່ນບໍ່ທັນໄດ້ລູກ ຍັງມີທ້ອງ. ລູກຕາຍ ຜົວຕາຍເຫິງເຕີບ ຈັ່ງໄດ້ຄອດລູກ. ເນາະ ສົງສານເນາະ. ແລ້ວຄົນໃນບ້ານແລ້ວເບິ່ງ ບໍ່ມີຜູ້ເບິ່ງເນາະ. ເຂົາກໍແລ້ວ ເຂົາກໍບໍ່ປະແລ້ວ ຢູ່ບໍ່ດີ. ພໍໃຜພໍມັນ ພີ່ນ້ອງເອີຍເນາະ. ຜູ້ເປັນຜົວນີ້ ເພິ່ນໄປແລ້ວນີ້ ເພິ່ນກັບມາຢາມລູກຢາມເຕົ້າຢູ່ບໍ່? ໄປເລີຍ. ໄປເລີຍ. ຄົນກິນຄົນຫຼິ້ນມັນຊິກັບມາຫາເຈົ້າ ໄປເລີຍ. ພໍ່ແມ່ເຂົາເຈົ້າ ເຂົາເຈົ້າຄົນມີ ພໍ່ແມ່ເຂົາເຈົ້າບໍ່ໄດ້ທຸກຍາກ ແຕ່ລະເພິ່ນຢູ່ນັ້ນ ຄັນບໍ່ມີກິນ ເພິ່ນກໍລົງໄປເອົານຳຍາດພີ່ນ້ອງເພິ່ນ. ສາເຫດທີ່ເພິ່ນຈາກໄປຫັ້ນນະ ເພິ່ນໄປຫຍັງລະທີແລກ? ໄປຫຍັງ ເພິ່ນເຫັນທຸກຍາກແລ້ວກໍໄປ ກໍບໍ່ໄດ້ຜິດກັນຫຍັງ ແຕ່ເພິ່ນໜີໂລດ. ເຫັນທຸກຍາກແລ້ວໜີປະ. ມາສ້າງວ່າແທ້ບາດນີ້ເນາະ ບ່າວໜຸ່ມ. ເຮັດຈັ່ງໃດເພິ່ນໜີ. ແຕ່ເອົາກັນແລກໆວ່າບໍ່ໄດ້ທຸກບໍ່ຊັ້ນ? ທຳມະດາເພິ່ນກໍຢູ່ໄດ້ ແຕ່ກີ້ເພິ່ນພັດບໍ່ທັນໄດ້ຕິດຫຼິ້ນຕິດກິນປານໃດນະ. ບັດເພິ່ນຕິດກິນຕິດຫຼິ້ນແລ້ວ ເພິ່ນກໍບໍ່ສົນໃຈນຳລູກນຳເມຍແລ້ວ ກໍໜີ. ທີ່ວ່າຕິດນີ້ ຕິດອັນສະໝຸນໄພບໍ່ ຫຼືວ່າຕິດອັນວິຕາມິນ? ສະໝຸນໄພ ວິຕາມິນ ສະໝຸນໄພ. ເວົ້າງ່າຍ ຕິດເຫຼົ້າຕິດຢາເນາະ ສິ່ງມຶນເມົາ. ສະໝຸນໄພແລ້ວນະ ກໍໄດ້ຕິດແລ້ວ. ຕິດເບິດສູ່ອັນແທ້. ສ້າງເປັນແທ້ເນາະ. ຂ້ອຍອອກກຳກຳລັງສອງສາມມື້ກໍລາວໜີປະ. ໂອ້. ປົກກະຕິມັນຊິກ້າໜີບໍ່? ເນາະ ເຫັນເມຍລຳບາກກໍ ເພິ່ນເວົ້າບໍ່ໄດ້ຕອນເພິ່ນໜີນະ. ພິ່ນກໍຊິວ່າຫຼາຍ ເພິ່ນວ່າຄັນຄິດຮອດພໍ່ລະ ລອງໄປຢ້ຽມພໍ່ຢູ່ບ້ານເພິ່ນເດີລູກ ເພິ່ນບອກຜູ້ໃຫຍ່ນີ້. ໂອ້ ຂ້ອຍກໍບໍ່ປາກ ກຳລັງ ເອົ້າ ແລ້ວບໍ່ໄດ້ຕົກໄດ້ແຕ່ງກັນບໍ່ຊະ? ແຕ່ງແລ້ວ ແຕ່ງໝົດແລ້ວນີ້ ລາວໄປເລີຍ. ເອົ້າ ແຕ່ງແລ້ວບໍ່ໄດ້ນຳກິນຮີດກິນຄອງບໍ່ ເວລາເພິ່ນໜີປະແບບໄຮ້ເຫດຜົນ? ບໍ່ ຫຼືປ່ອຍໄປເລີຍ? ຢ່າ ນຳກໍຊິບໍ່ໄດ້ລະ ຄື ແບບຄົນກິນຄົນຫຼິ້ນເນາະ. ນຳເອື້ອຍນ້ອງເຂົາເຈົ້າ ເຂົາກໍຊິອັນນັ້ນນຳບໍ່? ໂອ້ ກໍຢ່າໄປ. ເຈົ້ານະເຄີຍໄປບໍ່ເຮືອນປູ່ຍ່າ? ຢູ່ພຸ້ນເປັນ 2-3 ປີ ເທື່ອລົງໄປເຮັດນາຢູ່ພຸ້ນ ແຕ່ກີ້ຢູ່ເພິ່ນນະ. ໂອ້ ແລ້ວເພິ່ນເຄີຍມາຢ້ຽມຢາມຫຼານຢູ່ບໍ່? ແຕ່ຂ້າ ມາ ທາງປູ່ຍ່າມາຢູ່? ເອີ ເຂົາມາຢູ່ ນີ້ເຂົາເສຍແລ້ວ ລາວເສຍແລ້ວ ຍັງແຕ່ນ້ອງເຂົາ ພໍ່ລາວກໍເສຍແລ້ວ. ພໍ່ແມ່ນະ ປູ່ຍ່ານະເສຍເບິດແລ້ວ? ເສຍເບິດແລ້ວ ແຕ່ວ່າເອື້ອຍນ້ອງເຂົາເຈົ້າກໍມາຢູ່ ແຕ່ເພິ່ນຍັງຢູ່ນີ້. ເພິ່ນກໍມາຢ້ຽມຫຼານເພິ່ນ ຖືມາສົ່ງເຂົ້າ ເພິ່ນກໍແກ່ເຂົ້າມາສົ່ງນະ ບໍ່ມີກິນເພິ່ນກໍແກ່ມາສົ່ງ. ແຕ່ເພິ່ນແນ່ກໍ ຄັນໄປຫາບໍ່ໄດ້ກໍບໍ່ໄດ້ກິນແຫຼະ. ໄດ້ເຂົ້າຫົກສອບເນາະ ຄັນບໍ່ໄປຫາກໍແມ່ນບໍ່ໄດ້ກິນນະ. ປົກກະຕິເຈົ້າໄປຫາຢູ່ບ້ານໃດແດ່ປົກກະຕິ? ມີແຕ່ທາງບ້ານທວດນັ້ນແຫຼະ ມັນໄກນີ້ ຍ່າງໄປລັດ ຍ່າງລັດທົ່ງລັດປ່າໄປ. ນີ້ທາງເຂົາເຈົ້າຍ່າງລັດນີ້ເດ້. ໂອ້ ຂຽດໄດ້ຫຍັງກໍຍ່າງລັດໄປ ເຫັດຜູດຫຍັງໃສ່ກະຕາກະຫາບໄປ ເທື່ອໄດ້ຫຼາຍກະພໍໄດ້ກິນ ເທື່ອໄດ້ສອງສາມຜູດກະພໍໄດ້ເທື່ອໜຶ່ງມາສອງເທື່ອມາແຫຼະ. ໄປແລກປ່ຽນເພິ່ນເດ້. ບ້ານທວດກໍບໍ່ໄດ້ໄກເດ້. ໂອ້ ໄກເຕີບບໍ່? ໝົດມື້ ຍ່າງໄປແຕ່ລະເທື່ອໝົດມື້ ຄ່ຳ ໄປແຕ່ເຊົ້າກັບມາກະ ຄ່ຳ ຄ່ຳ. ໂອ້ ລັດປ່າລັດດົງ. ປາດໂທ້ ເຮັດຈັ່ງໃດ ຈຳເປັນບໍ່ມີແລ້ວກໍໄປ. ໂດຍໆ ຄັນໄດ້ເຂົ້າມາຫຼາຍກໍເພື່ອຊິຫາມານີ້ແມ່ນບໍ່? ເອີ ພໍແຮງ. ເອີ ໄປແຕ່ລະເທື່ອນີ້ໄດ້ຫຼາຍຢູ່ບໍ່ເຂົ້າ? ກໍບໍ່ຄ່ອຍໄດ້ຫຼາຍ ເທື່ອໄດ້ເທື່ອລະຄຸ ແບບມັນໄດ້ຄຳພາກບໍ່ຫຼາຍເດ້ ເທື່ອໄດ້ຂຽດສີ່ຫ້າພູດກໍໄປ. ຂຶ້ນກັບຂອງເຮົາທີ່ໄປແລກກັບເຂົາ. ເອີ ເຮົາມີຫຼາຍກໍຫຼາຍ. ເວົ້າງ່າຍໆ ຄັນໄປຂໍຕົງໆ ໄປຂໍລ້າໆ ມັນບໍ່ຄືເນາະ. ບໍ່ເຄີຍໄປ ບໍ່ກ້າ ບໍ່ໄດ້ກິນ ກໍບໍ່ມີແນວແລກປ່ຽນ. ໂດຍ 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 ໂດຍ. ບໍ່ໄດ້ກິນ. ຖ້າເປັນທາງບ້ານຂ້ອຍນີ້ ເຂົາໄປຂໍເຂົ້ານີ້ ເຂົາເຈົ້າມີຢູ່ ແຕ່ເຂົາໄປຂໍ. ເອີ ແລ້ວເຂົາຂໍ ແລ້ວໄປ ແລ້ວເຂົາໄປຂາຍ ທາງບ້ານຂ້ອຍຫະ. ມັນລະເລີຍເຮັດໃຫ້ການທີ່ວ່າຜູ້ບໍ່ມີອີ່ຫຼີ ແລ້ວມັນເສື່ອມໄປເລີຍ. ແບບວ່າຂໍແລ້ວເຂົາເຈົ້າບໍ່ຢາກໃຫ້. ແມ່ນຢູ່ ເຂົາວ່າບ້ານສະລິບໍ່? ໂດຍ. ເຂົາເຈົ້າເຄີຍໄປຂໍ ນີ້ບໍ່ກ້າ ກໍແມ່ນບໍ່ມີແນວໄປແລກປ່ຽນ ແລ້ວບໍ່ໄດ້ກິນເລີຍນີ້. ບໍ່ກ້າໄປ ບໍ່ເຄີຍ ຈັກຊິເວົ້າແນວໃດ. ບັດໄປຮອດເນາະ ມັນກໍແລ້ວເທົ່ານັ້ນແຫຼະ ຈັກຫຼາຍຊິເວົ້າ. ຄົນບໍ່ເຄີຍ. ຈັກເພິ່ນມາໄປອີ່ຫຍັງລະບັດນີ້ ເພິ່ນວ່າ. ຍັງຊ່ຳນີ້ບໍ່ເຂົ້າ? ເອີ ເບິດເລີຍ. ໂທ້ໆ ໄດ້ບໍ່ 25 ໂລບໍ່? ບໍ່ໄດ້ດອກ ບໍ່ຮອດ. ບໍ່ຮອດເນາະ. 25 ໂລນີ້ມັນເຄິ່ງກະສອບນີ້. ແມ່ນຢູ່. ຊິໄດ້ບັກ 10 ປາຍນີ້ນະ. ໂອ້ 25 ໂລມັນກໍເຄິ່ງສອບເນາະ 50 ໂລມັນກໍເຕັມສອບເນາະ. ເຄີຍແບບຫາເງິນໄດ້ແລ້ວຊື້ເປັນກະສອບຢູ່ບໍ່? ກໍບໍ່ຄ່ອຍໄດ້ເງິນນະ. ບໍ່ເຄີຍຊື້ແບບນັ້ນເລີຍ. ໂອ້ ແຕ່ຊື້ເທື່ອລະຄຸ ເທື່ອລະຖັງນີ້ແຫຼະ. ໂດຍ ໂດຍ ໂດຍ. ບັດເຂົ້າມັນແພງເນາະ ຊຸມື້ນີ້ມັນຖັງລະ 2-3 ແສນ ເຂົ້າສານ. ໂດຍ. ກະຖັງນີ້ບໍ່? ກະຖັງນີ້ບໍ່? ກະຖັງສີນີ້ເນາະ. ສອບ 6-7 ແສນແຫຼະ ບໍ່ມີປັນຍາຊື້ກິນແຫຼະ ບໍ່ມີເງິນ ມີແຕ່ຂາຍ. ເວົ້າງ່າຍ ຄັນຫາເງິນໄດ້ ຮັບຈ້າງມາໄດ້ ບັດມັນໄປເຮັດແນວອື່ນເນາະ ມັນຫຼາຍແນວໃຊ້. ໄປນົວອີກ ວຽກບ້ານການເມືອງອີກ. ເອີ ຈະບໍ່ເປັນ ຫຼາຍຢ່າງ. ແບບເວລາຖ້າເຈົ້າໄປຊື້ນັ້ນຊື້ນີ້ ໄປຊື້ຢູ່ໃສລະ? ຊື້ເມືອງຊົນບໍ່? ໄປຈັ່ງໃດນີ້? ໄປລົດໂດຍສານ ມີລົດໂດຍສານ? ບໍ່ແຫຼະ ຈ້າງລົດໄຖເຂົາເຈົ້າແຫຼະໄປ. ໂອ້ ເອົາລົດໄຖໄປ. ແບບວ່າເໝົາໄປເນາະ ຈ້າງ. ເອີ ລອບເທົ່າໃດຖ້ຽວໜຶ່ງຫັ້ນນະ? ເທື່ອຫຼາຍຄົນໄປກໍເສຍຜູ້ລະ 20-30 ພັນ ຜູ້ລະ ຫຼາຍຄົນໄປ ຜູ້ 20 ພັນເນາະ. ໄປກັບຫັ້ນນະ. ໄກເຕີບໄດ໋ນີ້ນະ. ບໍ່ນົງເອີຍ. ໂດຍ ໄກ ໄກຢູ່. ລົດຈັກເຂົາວ່າໄຄ ລົດໄຖນີ້ບະ ແລ່ນໄວບໍ່ໄດ້ນີ້ ເກືອບໝົດມື້ອີກ. ຄັນໄປແຕ່ເຊົ້ານີ້ປະມານ 6-7 ໂມງນີ້ ພຸ້ນລະ 10 ໂມງພຸ້ນບໍ່ຈັກຮອດ. ແມ່ນ. ສາມກັບມາພໍດີເບິດມື້ນະ ເອົາມື້ໜຶ່ງເລີຍເນາະ. ໂດຍ. ອັນນີ້ໃຄແຕ່ຍາມແລ້ງ ເພາະຍາມຝົນນີ້ທາງ ແຮງໄປບໍ່ໄດ້ ຍາກບໍ່ຍາມຝົນ? ແຮງຍາກ ເພິ່ນວ່າເຂດແຖວນີ້ໄປຍາກ ບໍ່ມີກໍໂຫ ເທື່ອກໍຝົນຕົກບໍ່ໄດ້ກິນເຂົ້າແລ້ວເນາະ ກໍຢູ່ໄປແຫຼະ ຫາກິນມັນກິນເຜືອກອັນນັ້ນສະປະປິແຫຼະ. ມີບໍ່ແບບນັ້ນ? ມີບໍ່ເທື່ອພາລູກອົດເຂົ້າ ໄປຖາມມາດິ. ຖືວ່າຍັງສູ້ໄດ້ຢູ່ເນາະ. ເສື້ອຜ້າເຂົາເຈົ້າໃຫ້ ເທື່ອເອື້ອຍນ້ອງເຂົາເຈົ້າກໍເກັບໃຫ້ ນີ້ໄດ໋ ໃສ່ ບໍ່ຄ່ອຍມີເສື້ອໃໝ່ດອກເນາະ ເສື້ອເຂົາເຈົ້າໃສ່ ເຂົາເຈົ້າກໍເອົາໃຫ້ ກໍຢ່າແລ້ວ ພໍໄດ້ໃສ່ ພໍໄດ້ໃສ່ໄປ ເຮົາຄົນ ເກົ່າເພິ່ນໃໝ່ເຮົາເນາະ. ໂດຍ ບ່ອນໃຜນອນ? ບ່ອນເຈົ້າ? ຂ້ອຍນີ້ແຫຼະ. ລູກບໍ່ນອນ? ລູກສອງຄົນ ຜູ້ໃຫຍ່ກໍນອນທາງພີ້ ຂ້ອຍນອນທາງພີ້. ຜ້າຫົ່ມແພປົກຊ່ຳເຫັນນັ້ນແຫຼະເນາະ. ບໍ່ມີຫຍັງນະ ມີເທົ່ານັ້ນລະ. ບໍ່ໄດ້ມີ ບ່ອນນອນເພິ່ນອາດຊິດຳແດ່ເດີພີ່ນ້ອງເນາະ ເພາະວ່າກະຢູ່ຕາມສະພາບວ່າຊັ້ນຊະ ພີ່ນ້ອງເອີຍເນາະ. ຊີວິດລັນທົດກະເຫັນ FC ກະຄືຊິເຫັນແຫຼະ ເຄີຍເບິ່ງເຄີຍ ນ້ຳໃນເດ້ ກິນຢູ່ໃສນີ້? ໂອ້ ຢູ່ທົ່ງນາ. ກິນນ້ຳສ້າງບໍ່? ນ້ຳສ້າງ ກົນຢູ່ທົ່ງນາ ທັງຕັກອາບ ຕັກກິນ ຕັກໃສ່ ຕັກເອົາ ຕັກເອົາຄືກັນເນາະ. ແຖວນີ້ ແຖວເຂດນີ້ຄືຕັກນ້ຳບາດານ ນ້ຳສ້າງວ່າຊັ້ນ. ນ້ຳສ້າງ ມີແຕ່ນ້ຳສ້າງ. ນີ້ແຫຼະລູກລາວເປັນໃໝ່ໆ. ໂອ້ ແມ່ມັນ ມາແຕ່ດຳນາແຊງ. ທ່ຽວເອົາບໍ່ ຫຼື ຜູ້ໃຫຍ່ແລ້ວ ຜູ້ໜຶ່ງ ຜູ້ທີສອງນະ ຜູ້ຍ່າງກ່ອນ ທີສອງ ຄົນຍັງບໍ່ເຖົ້າ ກໍວ່າລ້ຽງລູກຜູ້ໃຫຍ່ນີ້ແຫຼະເນາະ. ໂດຍ ລາວເອົາໄປເປັນນ້ອງ. ເຈົ້ານີ້ກໍ 38 ແມ່ນບໍ່? 38 ນີ້ກໍ ເຈົ້າບໍ່ເອົາຜົວແຕ່ນ້ອຍປານໃດ? ບໍ່ ຂ້ອຍໃຫຍ່ແລ້ວ. ລູກນະ ລູກສີ່ຄົນນີ້ກັບຜົວທີ່ວ່າຖິ້ມໄປນີ້ບໍ່? ຜົວດຽວນີ້. ສະແດງກໍຖິ້ມໄດ້ເນາະ ເພິ່ນກໍເນາະ. ໂດຍ ຈັ່ງວ່າເອົາຫຍັງເຮັດຈິດໃຈເນາະ. ຈິດໃຈເຖື່ອນອີ່ຫຼີ. ຄືວ່າແຫຼະ ວ່ານຳຄົນກິນຄົນຫຼິ້ນໃຈເຂົາ ແບບເຂົາບໍ່ສົນໃຈແລ້ວນະ. ໂດຍ ເຂົາກໍຄິດແບບໂຕເຂົາຫຼອດແລ້ວກໍຢ່ານະ ເຂົາບໍ່ສົນໃຈລູກສະຕາຍຊິຫຍັງກໍແລ້ວແຕ່ນະ. ແບບເຂົາໄປບໍ່ຖາມມາເລີຍເດ້. ໂດຍ ລາວກໍໄປເລີຍ ບໍ່ເຄີຍມາຢ້ຽມເລີຍເດ້ ແຕ່ລາວໄປ. ປົກກະຕິລາວຊິມາຢ້ຽມລູກເລັກໆນ້ອຍໆ ລາວບໍ່ໄດ້ສົນໃຈ ລາວບໍ່ໄດ້ມາຈັກເທື່ອ. ໂອ້ ໄປເລີຍ ລາວມາເລີຍ ບໍ່ຕິດຕໍ່ອີກນະເນາະ. ບໍ່ຕິດຕໍ່. ກໍອາໄສນ້ອງຂອງຜົວເຈົ້າບໍ່ ລາວມາຈອບ? ຫຶ ລາວບໍ່ມາ. ນ້ອງຜົວເຂົາກໍບໍ່ມາ ມາຕັ້ງແຕ່ລາວທັນໄດ້ໄປເອງພຸ້ນ ລາວຍັງຢູ່ນຳຂ້ອຍ ເຂົາມາຢູ່. ໂອ້ ແບບ ສະແດງວ່າຕັ້ງແຕ່ອັນປູ່ຍ່າຕາຍນີ້ບໍ່ມີໃຜມາເລີຍ. ທາງນັ້ນນະ. ຖິ້ມເລີຍເນາະ. ຖິ້ມເລີຍ ບໍ່ມີໃຜມາຈັກຄົນເທົ່າທຸກມື້ ຊຸມື້ນີ້. ເຮືອນຫຼັງນີ້ເປັນເຮືອນເຮັດກັບຜົວບໍ່? ເພິ່ນຕັ້ງແຕ່ເອົາແຕ່ເລັກພຸ້ນແຫຼະ ເຫິງແລ້ວນະ ຈົນມັນຊິຫັກຊິຫຼົ່ນໝົດແລ້ວນະ. ກາຍເຫິງແລ້ວ. ລະເຈົ້ານີ້ຊິເປັນຄົນແບບວ່າຊົນເຜົ່າລາວເທິງເນາະ ເພິ່ນນະເປັນ ອັນນັ້ນເນາະ ເພິ່ນທາງປາຍ 62 ພຽງທາ. ເຈົ້ານະເຄີຍເມືອຢູ່ພຸ້ນ 2 ປີ. ແລ້ວຄືຈັ່ງໃດຈຶ່ງຕັດສິນໃຈກັບມາຢູ່ບ້ານເຈົ້າຂອງ? ບໍ່ ຂ້ອຍບໍ່ຢູ່ ແບບເຫັນລາວກິນຫຼິ້ນນີ້ ລາວປະຖິ້ມໄວ້ ລາວໄປ ແບບເທື່ອລາວໄປລາວກໍນອນເນາະ ຄົນກິນຄົນຫຼິ້ນ. ໂດຍ ກໍເລີຍລາວກັບມາພີ້ ເພາະວ່າບໍ່ໃຫ້ຢູ່ ຢ້ານລາວຄາຖິ້ມເທື່ອ ເພາະວ່າເທື່ອລາວເມົາຢາເມົາຫຍັງ ຕາລາຍແບບປາດຄໍຖິ້ມຫຍັງກາງຄືນ ຢູ່ບ້ານເຂົາ. ລາວມາຢູ່ພີ້ນະຈັກປີລາວຈັ່ງໄປບາດນີ້? ເຫິງໄດ໋ 10 ປີພຸ້ນເດ້. ໂອ້ ສະແດງວ່າລາວຫຼິ້ນລາວກິນນີ້ຕັ້ງແຕ່ບໍ່ທັນໄດ້ລູກບໍ່ຈັກ? ກິນຕັ້ງແຕ່ໄດ້ລູກແລກພຸ້ນ. ຮະ ໄປແລ້ວກິນໄປເລື້ອຍໆ ສະສົມໄປເລື້ອຍ ບັດລົດ ແຮງຂຶ້ນ ແຮງຂຶ້ນ. ຈັກຫຼາຍເວົ້າແລ້ວ ບາດນີ້ເປັນບ້າເປັນຫຍັງສະປະເປະແລ້ວເນາະ. ເຈົ້ານະ ມີຫຼາຍເທົ່າໃດແຮງ ເຂົາຫາຮັບຈອກຮັບຈານ ລາວກໍເງິນບໍ່ຮອດ ມີແຕ່ຫາກິນລາວແຫຼະ. ເຂົາຈະມາໃຫ້ເຮົາ ບໍ່ຮອດລູກບໍ່ຮອດເມຍຈັກເທື່ອ. ບໍ່ແລ້ວ. ລາວເຄີຍຕີເຈົ້າບໍ່? ບໍ່. ໃຄແນ່ ແຕ່ລາວບໍ່ເຄີຍຕີຈັກເທື່ອເນາະ. ບໍ່ຕີ ບໍ່ຕີ ກໍລາວຮ້າຍຍາມໃດ ລາວທັງຍົກພ້າຍົກມີດໃສ່ແຫຼະ. ໂອ້ ທາງແບບເຮົາຢູ່ບ້ານຫັ້ນ ລາວກໍບໍ່ກ້າປານໃດນີ້. ເພາະວ່າທາງນີ້ພີ່ນ້ອງເຮົາຫຼາຍ ແມ່ນລົງມືກໍລາວຊິບໍ່ຫຼອດເມືອບ້ານລາວ ລາວກໍຢຸດແລ້ວເນາະ. ໂອ້ ປົກກະຕິຄັນຢູ່ບ້ານລາວນັ້ນ ໂອ້ ຖືກຄອລາວຕ້ອງໃສ່ເທື່ອ ບໍ່ຈັກແລ້ວບາດນີ້. ອັນຢູ່ບ້ານນະ ຢູ່ບ້ານຜົວກໍບໍ່ເຄີຍຖືກລາວຕີ? ບໍ່. ໂອ້ ແຕ່ວ່າຕອນນັ້ນລາວບໍ່ທັນໄດ້ຕິດແຮງເດ້. ໂອ້ ຕິດແຮງ ມາຕິດຢູ່ພີ້. ແຕ່ກີ້ບ້ານເຮົາມັນກໍບໍ່ຄ່ອຍມີຢານີ້ເນາະ. ໂດຍ. ກຳລັງມາແຮງ. ເປັນສະໝຸນໄພທີ່ຜູ້ໃດເຂົ້າແລ້ວ ແລ້ວແຫຼະ. ຢາກຫຼາຍເວົ້າ ຖືວ່າດີເຕີບສະໝຸນໄພຕົວນີ້. ເຂົ້າແລ້ວອອກຍາກໄດ໋ ໂດຍ ສະໝຸນໄພ. ຢາກຫຼາຍເວົ້າ ຊີວິດເອີຍເພິ່ນ ທໍລະມານ ແມ່ລ້ຽງດ່ຽວອີກແລ້ວ ຄົນນີ້ກັນ ປ້າ ລ້ຽງສີ່ຄົນເດີພີ່ນ້ອງ. ແມ່ນ ຖ້າ FC ທ່ານໃດຢາກຊ່ອຍເຫຼືອເນາະ ກໍຍິນດີຕິດຕໍ່ມາໄດ້ເດີພີ່ນ້ອງເອີຍ. ໂດຍ ບໍ່ວ່າຊິເປັນເຂົ້ານ້ຳຊ້ຳປາ ຟືນໄຟເນາະ ຟືນໄຟ ໂຊລາເຊວ ແລ້ວກໍອາຫານການກິນ ລ້ຽງຜູ້ດຽວ ລ້ຽງລູກສີ່ຄົນຈົນໃຫຍ່ໄດ້ ລາວກໍໄດ້ພີ່ນ້ອງ ສູ້ຊີວິດອີ່ຫຼີ. ກໍເປັນກຳລັງໃຈໃຫ້ເອື້ອຍເດີ ຈັ່ງໃດກໍໄດ້. ໂດຍ ເຮົາກໍຖ່າຍທຳລົງໄປລອງເບິ່ງ ເທື່ອມີຜູ້ຫຼັກຜູ້ໃຫຍ່ຄິດເຫັນຢາກຊ່ອຍເຈົ້າຫັ້ນນະ. ເຮົາກໍໄດ້ ແຕ່ກ່ອນກໍບໍ່ມີຄົນຖ່າຍຈັກເທື່ອເນາະ. ໂດຍ ນີ້ແຕ່ ສະແດງວ່າເຮົາເປັນ ຜູ້ບຸກເບີກເດ້ນີ້. ຜູ້ບຸກເບີກ ແຕ່ວ່າຖ້າເບິ່ງນຳກັນວ່າມັນ ໂດຍ ຊິໄດ້ຜົນແບບໃດເນາະ ອັນນີ້ກໍໄດ້ ເຮົາກໍບໍ່ທັນໄດ້ ບໍ່ທັນວ່າ ຟັນທົງໄດ້ວ່າຊິໄດ້ຫຼືບໍ່ໄດ້ເນາະ. ແຕ່ວ່າເຮົາ ຂຶ້ນກັບບຸນເອື້ອຍເນາະ. ໂດຍ ໂດຍ ເຮົາກໍຊ່ອຍມາຫຼາຍໝ່ອງຫຼາຍບ່ອນແລ້ວລະ. ໂດຍ ເຮົາເອງກໍໄດ້. ໂອເຄເດີເດີ ບັດນີ້ເດີ ຈັ່ງໃດກໍຊຸມເຮົາຊິໄດ້ຂໍໂຕກ່ອນເນາະ. ໂດຍ ບ່າວນົງເນາະ. ໂດຍ ກັບກ່ອນ ຈັ່ງໃດກໍສະບາຍດີ ສະບາຍດີ ສະບາຍດີ. ໂອເຄພີ່ນ້ອງເດີ ສຳລັບຄລິບນີ້ທາງບ່າວໂອລິຊິໄດ້ຂໍໂຕກ່ອນ. ຝາກພີ່ນ້ອງກົດໄລກົດຕິດຕາມຄືເກົ່າຄືເດີມເດີພີ່ນ້ອງ. ສະບາຍດີພີ່ນ້ອງ.